ຖ້າເຂົ້າສວນມື້ໃດບໍ່ໄດ້ເງິນ ກໍຖືວ່າໄດ້ຂອງກິນຕິດໄມ້ຕິດມືກັບບ້ານແນ່ນອນເລີຍ ເພາະວ່າຊ່ວງນີ້ກຳລັງຢູ່ໃນຊ່ວງເກັບຜົນຜະລິດເລີຍທຸກຄົນ. ຢູ່ສວນກໍບໍ່ຄ່ອຍມີຫຼາຍເດີ ແຕ່ວ່າມີຢ່າງລະໜ້ອຍປະສົມກັນໄປ ບໍ່ໄດ້ຂາຍຢ່າງໜຶ່ງ ກໍຖືວ່າເອົາຢ່າງໜຶ່ງແທນກໍແລ້ວກັນເນາະທຸກຄົນ. ມື້ນີ້ກໍຄືຕື່ນຕັ້ງແຕ່ເຊົ້າໆເລີຍ ເພາະວ່າຈະອອກມາເກັບຜັກຢູ່ສວນຫັ້ນນະ ເອົາເມືອຂາຍ. ມາເບິ່ງນຳກັນເດີວ່າມື້ນີ້ຊິໄດ້ຫຍັງກັບເມືອບ້ານແດ່. ເຂົ້າມາສວນແລ້ວ ມື້ນີ້ກໍເຫັນໝາກຖົ່ວເນາະທຸກຄົນ. ໝາກຖົ່ວນີ້ເປັນງວດແລກເລີຍເດີທີ່ໄດ້ເກັບ ກໍຄືປູກໄວ້ບໍ່ໄດ້ຫຼາຍເດີ ປູກໄວ້ປະມານ 10 ກວ່າຂຸມນີ້ແຫຼະ. ປູກແລ້ວກໍຄືບໍ່ໄດ້ໃສ່ຄ້າງເລີຍເນາະທຸກຄົນ ສັກຄ້າງໄວ້ ແຕ່ວ່າມັນບໍ່ໄດ້ເລື່ອຍຂຶ້ນຄ້າງ ແລ້ວກໍປະມັນໄວ້ເລີຍ. ກໍພໍໄດ້ເກັບກິນຢູ່ເດ້ທຸກຄົນ ກໍຖືວ່າເຫຼືອກິນແລ້ວແຫຼະ. ເຫຼືອກິນກໍຄືຊິເກັບເມືອຂາຍຢູ່ບ້ານນຳ ໄດ້ 5,000 10,000 ກໍເອົາ ເພາະວ່າດີກວ່າຈົ່ງໄວ້ໃຫ້ມັນຫ່ຽວຖິ້ມລະ. ໝາກຖົ່ວຢູ່ສວນຈະເປັນໝາກຖົ່ວທີ່ປອດສານເດີທຸກຄົນ ກໍຄືປູກໄວ້ຕາມທຳມະຊາດເລີຍ. ໝາກເຂືອຢູ່ສວນກໍເລີ່ມໃຫຍ່ແລ້ວເນາະທຸກຄົນ ມື້ນີ້ກໍເລີຍຊິເກັບເມືອໄວ້ກິນປະມານກຳໜຶ່ງ. ໝາກເຂືອຢູ່ສວນຈະມີປະມານ 10 ກວ່າກົກນີ້ເນາະ ກິນກໍແທບຊິບໍ່ໄຫວແລ້ວ. ໝາກຖົ່ວກັບໝາກເຂືອກໍເຕັມກະຕ່າແລ້ວເນາະທຸກຄົນ ແລ້ວກໍມາເຫັນຕົ້ນໝາກເລັ່ນອີກ ໝາກເລັ່ນກໍເລີ່ມສຸກແລ້ວເດີ. ມື້ນີ້ເປັນມື້ທຳອິດເລີຍທີ່ໄດ້ເກັບໝາກເລັ່ນທີ່ປູກໄວ້ຫັ້ນນະທຸກຄົນ. ຂ້ອຍປູກໄວ້ຕາມຮ່ອງໝາກຫຸ່ງເດີ ເພາະວ່າຮ່ອງໝາກຫຸ່ງຂ້ອຍຈະໃຊ້ເປັນສາຍນ້ຳຢົດໃນການຫົດ ກໍເລີຍກ້າເບ້ຍໝາກເລັ່ນຫັ້ນນະ ມາສັບໄວ້ຕາມຮ່ອງໝາກຫຸ່ງເລີຍທຸກຄົນ. ໝາກເລັ່ນເລີ່ມສຸກປະມານສອງສາມຕົ້ນນີ້ແຫຼະ ແຕ່ວ່າເກັບໄປເກັບມາເກືອບໄດ້ຖັງໜຶ່ງເລີຍທຸກຄົນ. ໝາກພິກຢູ່ສວນຕອນນີ້ກໍກຳລັງເລີ່ມສຸກແລ້ວເດີ. ໝາກພິກແດງຈິນດານີ້ປູກໄວ້ປະມານ 20 ກວ່າຕົ້ນນີ້ແຫຼະທຸກຄົນ ຕອນນີ້ກໍກຳລັງເລີ່ມສຸກແລ້ວ. ຄືຢູ່ສວນຈະເນັ້ນມີເນາະທຸກຄົນ ແຕ່ວ່າບໍ່ເນັ້ນມີຫຼາຍ ກໍຄືເນັ້ນປະສົມປະສານກັນໄປ. ຫຼັງຈາກທີ່ເກັບຜັກແລ້ວ ມື້ນີ້ກໍຊິມາຕັດໝາກສີດາໄປສົ່ງລູກຄ້າຕໍ່ອີກເດີ ເພາະວ່າມື້ນີ້ຮັບອໍເດີໝາກສີດາໄວ້ປະມານ 10 ກວ່າໂລນີ້ແຫຼະ. ຖ້າຊິຮັບໄວ້ຫຼາຍກໍຢ້ານໝາກສີດາບໍ່ພໍເນາະທຸກຄົນ ເພາະວ່າຕອນນີ້ໝາກສີດາຢູ່ສວນກໍເລີ່ມເບິດແລ້ວ ກໍເລີຍກະບໍ່ຖືກເນາະ ມື້ໜຶ່ງກໍຊິຮັບອໍເດີປະມານ 10 ກວ່າໂລນີ້ແຫຼະ. ສີດາຊ່ວງນີ້ກໍມີແຕ່ໝາກໃຫຍ່ໆເລີຍທຸກຄົນ ສາມໝາກກໍປະມານໂລປາຍເລີຍ. ກໍຄືຊິຕັດຝາກໃຫ້ລູກຄ້າທຸກມື້ເລີຍເດີ. ຂ້ອຍສົ່ງຕ່າງແຂວງກໍຄືໂລໜຶ່ງ 30,000 ກີບ. ຖ້າຢາກໝາກສີດາຊ່ວງນີ້ກໍຍັງມີຢູ່ເດ້ທຸກຄົນ ແຕ່ວ່າຍັງມີບໍ່ຫຼາຍປານໃດ. ຖ້າມາຊື້ທັນກໍທັນເນາະ ແຕ່ຖ້າມາຊື້ບໍ່ທັນນີ້ກໍຖືວ່າເບິດປະເດີ. ຖ້າເບິດຮອບນີ້ກໍອີກປະມານເດືອນສອງເດືອນພຸ້ນແຫຼະທຸກຄົນ ເພາະວ່າຕອນນີ້ກໍກຳລັງຕັດແລ້ວກໍຫໍ່ໄປເລື້ອຍໆ. ໝາກສີດາກໍເລີຍຊິມີເປັນຊ່ວງໆໄປເນາະທຸກຄົນ. ມື້ນີ້ຕັ້ງໃຈວ່າຊິອອກມາເກັບໝາກສີດາເດີ ແຕ່ຜົນປາກົດວ່າໄດ້ຫຼາຍຢ່າງກວ່າໝາກສີດາເລີຍ. ຂອງທີ່ທຸກຄົນເຫັນຢູ່ນີ້ກໍຄືເປັນເງິນທັງເບິດເລີຍເນາະທຸກຄົນ. ຫຼັງຈາກທີ່ເກັບມາແລ້ວກໍຊິກຽມແພັກໝາກສີດານະ ສົ່ງລູກຄ້າເລີຍ. ຫຼາຍຄົນຖາມວ່າໝາກສີດາຈັກໂລຈຶ່ງສົ່ງຕ່າງແຂວງ ກໍຄືຂ້ອຍສົ່ງເບິດເລີຍເນາະທຸກຄົນ ໂລໜຶ່ງ 2 ໂລ ຂ້ອຍກໍແພັກສົ່ງເບິດເລີຍ. ແຕ່ສ່ວນຫຼາຍລູກຄ້າຈະສັ່ງກ່ອງໜຶ່ງຫັ້ນນະ 2 ໂລຂຶ້ນເມືອ. ລູກຄ້າບາງຄົນກໍສັ່ງເຖິງ 5 ໂລ 10 ໂລກໍມີເດີທຸກຄົນ. ແຕ່ວ່າດົນໆຈັ່ງເຫັນເທື່ອໜຶ່ງຫັ້ນນະ ທີ່ລູກຄ້າສັ່ງຫຼາຍໆໂລ. ຝາກໄປຕ່າງແຂວງປະມານສອງສາມມື້ຮອດນີ້ກໍຈະບໍ່ເປັນຫຍັງເດີທຸກຄົນ. ໝາກສີດາກໍຍັງດີໆຢູ່. ຂ້ອຍຕັດມາແລ້ວ ຂ້ອຍກໍຈະແພັກໃສ່ກ່ອງແບບນີ້ເດີ. ຂ້ອຍຈະບໍ່ໄດ້ລ້າງທຳຄວາມສະອາດໃຫ້ເລີຍເດີ ເພາະວ່າຖ້າລ້າງແລ້ວຢ້ານມັນຊ້ຳ ແລ້ວກໍມັນເນົ່າລະຫວ່າງການຂົນສົ່ງ. ຖ້າລູກຄ້າຄົນໃດໄດ້ໝາກສີດາໄປບໍ່ງາມ ກໍຕ້ອງຂໍໂທດຫຼາຍໆເດີທຸກຄົນ ເພາະວ່າຂ້ອຍບໍ່ໄດ້ແກະເບິ່ງຄັກຫັ້ນນະ ບາງທີກໍຟ້າວແຕ່ແພັກເນາະ. ເພາະວ່າແຕ່ລະມື້ຫັ້ນນະ ຢ້ານລົດມາຮັບເຄື່ອງກ່ອນ ແລ້ວກໍໄປຝາກບໍ່ທັນ ຢ້ານໝາກສີດາຄ້າງຄືນ. ຖ້າຄ້າງຄືນນຳຂົນສົ່ງຫັ້ນນະ ບໍ່ເປັນຫຍັງເນາະ ແຕ່ຖ້າຄ້າງຄືນນຳຂ້ອຍນີ້ກໍຮູ້ສຶກແບບໃຈບໍ່ດີເລີຍແຫຼະທຸກຄົນ ເພາະວ່າຢ້ານລູກຄ້າໄດ້ໝາກສີດາໄປແລ້ວ ລູກຄ້າກິນໝາກສີດາບໍ່ແຊບ ກໍເລີຍຈຳເປັນຕ້ອງໄດ້ແພັກ ແລ້ວກໍຟ້າວໄປສົ່ງເລີຍ. ໝາກຖົ່ວກັບໝາກເລັ່ນທີ່ເກັບມາກໍຈະເກັບໄວ້ຂາຍໃນບ້ານນີ້ເນາະທຸກຄົນ ບໍ່ໄດ້ສົ່ງລູກຄ້າຕ່າງແຂວງເດີ. ເພາະວ່າຖ້າຝາກຕ່າງແຂວງນີ້ ຮັບຮອງວ່າຊ້ຳວ່າເນົ່າເບິດເລີຍ. ນອກຈາກຂາຍໝາກສີດາແລ້ວ ກໍຍັງມີກະດາດຫໍ່ໝາກສີດານຳເດີທຸກຄົນ. ຂ້ອຍຈະບໍ່ໄດ້ສູ່ໂພສຂາຍເນາະ ລູກຄ້າມາຖາມຊື້ແລ້ວກໍຈະຂາຍ ແລ້ວກໍຝາກໃຫ້ເພິ່ນ. ເພາະວ່າຖ້າມີແຕ່ຂາຍຂອງກໍຢ້ານທຸກຄົນລຳຄານກັນກ່ອນ. ສ່ວນຫຼາຍລູກຄ້າກໍເລີຍມາຖາມຊື້ຢູ່ຫຼັງໄມເນາະທຸກຄົນ. ຂອບໃຈທຸກຄົນທີ່ມາອຸດໜູນກັນແລ້ວກັນເດີ.